ລັດຖະບານຍີ່ປຸ່ນເພີ່ມງົບປະມານຊ່ວຍເຫຼືອລ້າ 1,027 ຕື້ເຢນ ປັບປຸງສະໜາມບິນສາກົນວັດໄຕ. ວັນທີ 20 ສິງຫາ 2026 ທີ່ກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ໄດ້ຈັດພິທີເຊັນສັນຍາຮັບເອົາການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນສະບັບດັດແກ້ ສຳລັບໂຄງການປັບປຸງສະໜາມບິນສາກົນວັດໄຕ. ຕາງໜ້າລັດຖະບານ ສປປ ລາວ ລົງນາມໂດຍທ່ານ ວົງຄຳແຫງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ແລະ ຕາງໜ້າໃຫ້ລັດຖະບານຍີ່ປຸ່ນ ໂດຍທ່ານນາງ ມິຍາໂກະ ໂຄບາຍາຊິ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນ ໄຈກາ ປະຈຳ ສປປ ລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວເປັນໜຶ່ງໃນໂຄງການທີ່ຈະສາມາດເສີມຂະຫຍາຍໃຫ້ ສປປ ລາວ ສາມາດບັນລຸເປົ້າໝາຍການເຊື່ອມຕໍ່ກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຂອງ ສປປ ລາວ, ໂດຍສະເພາະການພັດທະນາພື້ນຖານໂຄງລ່າງ ແລະ ບູລະນະສະໜາມບິນສາກົນວຽງຈັນ, ເຊິ່ງເປັນປະຕູສູ່ໂລກພາຍນອກທີ່ສຳຄັນທີ່ສຸດຂອງ ສປປ ລາວ ແລະ ເປັນເສັ້ນທາງເຊື່ອມຕໍ່ອັນສຳຄັນໃນການເຊື່ອມຕໍ່ລາວກັບພາກພື້ນ ແລະ ສາກົນ. ນັບແຕ່ໂຄງການໄດ້ຮັບການສ້າງຕັ້ງຂຶ້ນໃນປີ 2024, ຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອລ້າເປັນມູນຄ່າ 2,836 ຕື້ເຢນ, ແຕ່ໃນປັດຈຸບັນໄດ້ມີການເພີ່ມງົບປະມານເພີ່ມອີກ 1,027 ຕື້ເຢນ, ເຮັດໃຫ້ການຊ່ວຍເຫຼືອລ້າທັງໝົດແມ່ນ 3,863 ຕື້ເຢນ, ປະມານ 26.5 ລ້ານໂດລາສະຫະລັດ. ທຶນເພີ່ມເຕີມນີ້ຈະໄດ້ນຳໃຊ້ເຂົ້າໃນການແກ້ໄຂຄ່າໃຊ້ຈ່າຍໃນການກໍ່ສ້າງ ແລະ ການຈັດຊື້ທີ່ເພີ່ມຂຶ້ນ, ເພື່ອເຮັດໃຫ້ສາມາດຮັບປະກັນໄດ້ວ່າ ໂຄງການດັ່ງກ່າວຈະສາມາດດຳເນີນໄປໄດ້ຢ່າງໂລ່ງລຽນ, ສຳເລັດຕາມມາດຕະຖານທີ່ອອກແບບໄວ້ໃນເບື້ອງຕົ້ນ ແລະ ສຳເລັດຕາມກຳນົດເວລາ.